ສະບາຍດີເນາະ, ມື້ນີ້ເຮົາຊິມາຣີວິວ GSM Burglar Alarm System ເນາະ, ລະບົບແຈ້ງເຕືອນການຂະໂມຍເນາະ. ຫຼັກໆຈະມີຕົວນີ້ເນາະ, ຕົວ FTP ມີຈໍຂະໜາດ 1.7 ນິ້ວ ແລ້ວກໍມີເປັນພິມເນາະ. ມາເບິ່ງ ສ່ວນຕົວນີ້ມີຣີໂມດເນາະ, ມີມານຳຕົວເຄື່ອງ ມີຣີໂມດສອງໂຕ ແລ້ວກໍມີຕົວຈັບເຊັນເຊີ ແລ້ວກໍສາຍປ່ອງຢ້ຽມ ແລ້ວກໍມີລຳໂພງເນາະ. ມາເບິ່ງກັນເລີຍ ຄືວິທີການໃຊ້ງານເນາະ, ເປີດລັອກ ລັອກເນາະ, ແລ້ວເວລາມັນມີຄົນຍ່າງຜ່ານເນາະ ກໍຄືຕົວຢ່າງນີ້ ແລ້ວມັນຈະເຕືອນເນາະ ເຕືອນແບບນີ້ເນາະ. ແລ້ວຕົວນີ້ກໍຄືກັນເນາະ, ເຮົາເວລາໃສ່ປ່ອງຢ້ຽມເນາະ, ໃສ່ປ່ອງຢ້ຽມແລ້ວ ເວລາກໍລະນີວ່າໂຈນຖືກງັດ ຫຼືແມ່ນຫຍັງມາກວນ ເຮັດໃຫ້ປະຕູ ຫຼືປ່ອງຢ້ຽມຍາກອອກກັນ ມັນຈະດັງເນາະ ຕົວຢ່າງ. ຕົວຢ່າງແບບນີ້ເນາະ. ໃຫ້ມັນດັງແຮງກໍຄືສຽບລຳໂພງເຂົ້າໄປເນາະ. ໄດ້ເນາະ ສຽບລຳໂພງເຂົ້າເນາະ ຈະດັງແຮງ. ແລ້ວມັນຍັງສາມາດ ເວລາມັນມີກໍລະນີວ່າຖືກງັດ ຫຼືມີການຕວດຈັບການເຄື່ອນໄຫວ ແລ້ວຈະໂທເຂົ້າເບີເຮົາໂດຍອັດຕະໂນມັດເນາະ, ກໍຄືໃສ່ຊິມ ໃສ່ຊິມນີ້. ຫຼັງຈາກເຮົາໃສ່ຊິມລຽບຮ້ອຍແລ້ວເນາະ, ກໍຄືເຮົາໄປແອັດເບີ ແອັດເບີ ມັນສາມາດແອັດເບີໄດ້ຫ້າເບີເນາະ, ສູງສຸດຫ້າເບີ. ຕົວນີ້ເຮົາແອັດແລ້ວກໍຕັ້ງລຽບຮ້ອຍແລ້ວເນາະ, ລັອກ ຈາກນັ້ນກວນ ກໍຄືມັນກຳລັງໂທເຂົ້າເບີໂທລະສັບເນາະ, ດັງສາມເທື່ອແລ້ວມັນຈະໂທເຂົ້າໂທລະສັບເຮົາເລີຍ. ນີ້ເນາະ ສາຍຈະເຂົ້າມາໂດຍອັດຕະໂນມັດ, ມັນຈະໂທເຂົ້າເອງເລີຍເນາະ, ກໍຄືເຮົາສາມາດຮັບສາຍໄດ້. ອາໂຫຼ ອາໂຫຼ ແລ້ວເຮົາສາມາດຮູ້ໄດ້ວ່າຜູ້ໃດກຳ ໂຈນເຂົ້າບໍ ອີ່ຫຍັງຊີ້ ເຮົາສາມາດຮູ້ໄດ້ເນາະ, ມັນຈະໂທເຂົ້າໃນໂທລະສັບເຮົາໂດຍອັດຕະໂນມັດແບບນີ້ເລີຍ. ແລ້ວຄລິບນີ້ກໍຂໍຈົບພຽງເທົ່ານີ້ເນາະ, ຂໍຂອບໃຈ.